ປັນອາການພໍ່ເປັນຈັ່ງໃດ? ເພິ່ນໄຄແດ່ ແຕ່ວ່າບໍ່ເຖິງຂັ້ນວ່າດີຮ້ອຍ. ໂດຍ ແຕ່ວ່າ ຍັງແບບຍັງເຈັບຫຸ້ມໆ ອາການຍັງເມື່ອຍລ້າ. ໂດຍ. ຄືກັບຄົນຕື່ນຈາກດີເປັນໄຂ້ນະ. ໂດຍ. ຄືກັບຄົນຕື່ນຈາກໄຂ້ໃໝ່ໆ ຍັງຮູ້ສຶກວ່າ ວິງໆ ເມື່ອຍໆ ຮ່າງກາຍອ່ອນເພຍແບບນີ້. ໂດຍ ເຄີຍບວດແລ້ວ ເຮົາກໍຮູ້ຈັກວ່າການຂ້າຕົວຕາຍນີ້ມັນຄືເປັນເວນເປັນກຳ. ໂດຍ. ເປັນກຳໜັກ. ກໍເລີຍເອົາທຳມະ ຂ້າຜູ້ອື່ນນີ້ລະ ເອົາທຳມະເຂົ້າມາໃນໃຈ ແລ້ວກໍປ່ອຍວາງ ຖືວ່າເປັນເວນເປັນກຳຂອງເຮົາ ເຮົາຕ້ອງຮັບເວນຮັບກຳຕົວນີ້ໃຫ້ມັນເບິດໄປກ່ອນໃນຊາດນີ້. ຊາດໜ້າເຮົາອາດຊິເກີດຂຶ້ນມາເປັນຄົນຜູ້ດີ ຮູ້ຜູ້ດີກໍໄດ້ ຄິດແບບຊີ້ນະ ກໍເລີຍໃສ່ໂອສາໃສ່ເວນໃສ່ກຳໄປ. ທີ່ຈິງນະບໍ່ມີບັນຫາເລີຍພີ່ນ້ອງ ບ່າວນົງເຄີຍເຫັນເຂົາເຈົ້າຊື້ດິນໃຫ້ຄົນແຖວບ້ານຢູ່ ສາຍບຸນນີ້ແຫຼະ ເປັນຊື່ຢູທູບເບີເລີຍ ບໍ່ມີບັນຫາ ມີແຕ່ແຈ້ງວ່າບ່ອນນີ້ມີຄົນມາຢູ່ ຊື່ນັ້ນຊື່ນີ້ແລ້ວ. ບໍ່ຕ້ອງຍ້າຍ. ບໍ່ຕ້ອງຍ້າຍ ຍ້າຍ ເຮົາກໍດຽວອາດເວົ້າຫັ້ນແຫຼະ. ແມ່ນ. ເຂົ້າບ້ານແລ້ວກໍແລ້ວ ຊັ້ນ ຖ້າອະນາຄົດຂ້າງໜ້າເຮົາຢາກຍ້າຍ ເຮົາຈະມາຍ້າຍເອງ. ແມ່ນ ວ່າຈັ່ງຊີ້ ຊັ້ນຢູທູບເບີມັນກໍລຳບາກໄປສູ່ຄົນແຫຼະ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີຕອນແລງໆ ຕາເວັນກຳລັງຈະຕົກຂອບຟ້າ ປະມານ 2 ໂມງ 3 ໂມງແລ້ວໄປພີ່ນ້ອງ. ຫຼັງຈາກທີ່ບໍ່ໄດ້ເຫັນແສງອາທິດແສງຕາເວັນເກືອບຫຼາຍສັບດາໄປພີ່ນ້ອງ. ມາມື້ນີ້ກໍເລີຍເຫັນແສງແດດມາແລ້ວໄປພີ່ນ້ອງ. ໂອ້ຍ ແສງແດດແຫ່ງຄວາມຫວັງ ເຊິ່ງກະຖ້າມີແດດເປັນແບບນີ້ 2-3 ວັນຂ້າງໜ້າ ມັນຈະດີສຳລັບໃນການທຳງານຂອງບ່າວນົງໄປພີ່ນ້ອງເນາະ. ເຊິ່ງກະເຮົາກໍພາວະນາໃຫ້ມັນແດດແບບນີ້ແຫຼະໄປພີ່ນ້ອງ. ແດດແຕ່ປະມານ 10 ໂມງເຊົ້າໃຫ້ພີ່ນ້ອງ 10 ໂມງເຊົ້າ ກໍໄດ້ແລ່ນມາເລື້ອຍໆນະ. ໂອ້ ແຕ່ວ່າແດດກໍຍັງມີນ້ຳທີ່ວ່າຖ້ວມຂັງຫຼາຍພື້ນທີ່ ເພາະວ່າບາງພື້ນທີ່ມັນຕົກ 2-3 ມື້ຫຼັງນີ້ ຕົກທັງວັນທັງຄືນ ເຮັດໃຫ້ນ້ຳລົ້ນຕະລິ່ງໄປພີ່ນ້ອງ ລົ້ນຕະລິ່ງຕັ້ງແຕ່ຊ່ວງທາງເໜືອຂອງ ນີ້ແຫຼະ ທາງເໜືອຂອງສະຫວັນນະເຂດ ມັນກໍເລີຍເຮັດໃຫ້ທາງພາກໃຕ້ໄດ້ຮັບຜົນກະທົບນຳໄປພີ່ນ້ອງເນາະ. ເປັນຈັ່ງໃດກໍແລ້ວແຕ່ ອັນນະ ພາບ ເວົ້າເຖິງເລື່ອງພະຍາກອນອາກາດ ໄພທຳມະຊາດ ເພາະວ່າທີ່ຈິງນະ ເພິ່ນກໍວ່າພາຍຸມັນຊິຮອດວັນທີ 13 ພຸ້ນໄປເນາະ ທີ 13 ແຕ່ວ່າເຮົາກະຖ້າເບິ່ງພາຍຸມັນຊິມາຮອດມື້ໃດກັນແທ້ເນາະ. ນະ ພີ່ນ້ອງ ເບິ່ງບັນຍາກາດ ໂອ້ ແມ່ເພິ່ນກຳລັງຜັດເຂົ້າໃຫ້ພີ່ນ້ອງນະ ຜັດເຂົ້າໃຫ້ໄກ່. ໄດ້ເຂົ້າໃໝ່ບໍ່ ເພິ່ນຄືໄດ້ຜັດເຂົ້ານະ. ຜັດເຂົ້າ ໝ່າເຂົ້າບໍ່ແມ່? ເພິ່ນບໍ່ໄດ້ຍິນນະ ຕ້ອງເວົ້າຄ່ອຍໆ ຕ້ອງເວົ້າແຮງໆ. ຜັດເຂົ້າ. ໂອ້ ຜັດເຂົ້າຊິໝ່າບໍ່? ໂດຍ. ຕ້ອງເລັ່ງແຮງໆ ເພິ່ນບໍ່ຄ່ອຍໄດ້ຍິນ. ສະບາຍດີເດີບໍ່ນ້ອງເດີ. ສະບາຍດີ. ໂອ້ ສະບາຍດີ ສະບາຍດີຜູ້ໃຫຍ່ທ່ານ ບໍ່ວ່າຢູ່ນອກ ໃນ ແລະ ຕ່າງປະເທດເນາະ. ໂດຍ ສະບາຍດີ ສະບາຍດີທຸກທ່ານເດີ. ເປັນຈັ່ງໃດ 3 ໂມງພໍດີ. 3 ໂມງພໍດີ. ຢູ່ດີມີແຮງບໍ່? ໂດຍ. ບໍ່ໄດ້ມາວານນີ້ ໄປພຸ້ນນະ ຕິດພາລະກິດເລັ່ງດ່ວນ ມາມື້ນີ້ຕອນຄ່ຳໆ ພໍດີເຫັນອັນບັນຍາກາດແລ້ວແບບດີໃຈບໍ່ແບບນີ້? ແດດແບບນີ້ດີໃຈເນາະ. ໂດຍ. ຕົກມາຫຼາຍມື້. ຕົກມາຫຼາຍມື້ ຢາກໃຫ້ມັນແດດແບບນີ້ແຫຼະ. ໂດຍ. ຈະໄດ້ ແດດແດ່ຕົກແດ່ເນາະ. ແດດແດ່ຕົກແດ່ 3-4 ມື້ກໍຕົກສັກມື້ໜຶ່ງ. ແມ່ນ ສະຫຼັບປັບປ່ຽນກັນ ພໍໃຫ້ມັນໂຫຍເຂົ້າໂຫຍນ້ຳນະ ວ່າບໍ່ໄດ້ ແມ່ນ ບໍ່ຕົກເລີຍກໍບໍ່ເປັນທ່າເດ້. ຕົກຢູ່ຕະຫຼອດ ບໍ່ໄຫວ ໄປໃສກໍຍາກ ເຂົ້າກໍເປັນຫວັດອີກ ເນາະ ສະໝັກນ້ຳ. ທັງເຂົ້າທັງຄົນແຫຼະ. ກິນເຂົ້າກິນນ້ຳແລ້ວບໍ່ເຈົ້າ? ກິນແລ້ວ. ໂອ້ ກິນເຂົ້າກິນນ້ຳແລ້ວ ຍັງແຕ່ເຂົ້າແລງເນາະ. ໂດຍ. ໄປຊັ້ນ ໄປນັ່ງໂອ້ລົມກັນໃຫ້ເພິ່ນນະ. ບາງຄົນກໍວ່າ ອາການລຸງອາດດີຂຶ້ນຫຼາຍບໍ່? ຈັ່ງວ່າເດ້ ຖາມເພິ່ນ ຖາມຕົວຈິງກ່ອນ. ຈັກກໍເພິ່ນດີ ຕັ້ງແຕ່ກິນຢານີ້ ອາການດີຈັ່ງໃດແດ່ ໃຫ້ເພິ່ນນັ່ງ ດຽວຖາມເພິ່ນ. ເພາະວ່າເຮົາກະ ບາງຄົນກໍວ່າຍັງສັ່ນຢູ່ ຍັງສັ່ນຢູ່ ຈັ່ງວ່າໃຫ້ພີ່ນ້ອງ ເພິ່ນທີ່ອາດຈະສັ່ນຢູ່ ແຕ່ວ່າເພິ່ນຄວບຄຸມໄດ້ ກໍບໍ່ແນ່ໃຈ. ມັນບໍ່ແຮງຄືແຕ່ເກົ່າເນາະບໍ່? ໂອ້ ກໍຄືວ່າ ອັນນີ້ກໍຊິຊີ້ແຈງໃຫ້ FC ຜູ້ໃຫຍ່ທຸກທ່ານຟັງໃຫ້ຈະແຈ້ງເນາະ. ບາງທ່ານກໍບໍ່ເຂົ້າໃຈ ບາງທ່ານກໍເຂົ້າໃຈເນາະ. ໂດຍ. ເພາະວ່າອາການເລື່ອງການກິນຢານີ້ ຢານີ້ລະແມ່ນວ່າເປັນຢາຢັບຢັ້ງການສັ່ນ ບໍ່ໃຫ້ມັນກຳເລີບຂຶ້ນໄປຕື່ມອີກ. ໂອ້. ບໍ່ແມ່ນຢາຮັກສາອາການສັ່ນໃຫ້ມັນດີຫາຍຂາດ. ເດີພີ່ນ້ອງເດີ ແພດໝໍເພິ່ນກໍບອກມາຈັ່ງຊັ້ນ. ຄືວ່າເຮົາເປັນລະດັບນີ້ແລ້ວນະ ກິນຢານີ້ຕ້ານໄວ້ ບໍ່ໃຫ້ມັນເພີ່ມຂຶ້ນໄປອີກ. ບໍ່ໃຫ້ມັນສັ່ນເພີ່ມຂຶ້ນໄປອີກຫັ້ນນະ. ຫຼືວ່າຖ້າເຮົາໂຊກດີ ມັນກໍຊິຂະຫຍັບລົງ ກໍມີສິດອັນນີ້. ໂອ້. ແຕ່ວ່າໃຫ້ດີຫາຍຂາດນີ້ບໍ່ດີ ແມ່ເພິ່ນກໍເວົ້າ ແມ່ ຄຳແສນນັ້ນເນາະ ຄຳແສນເພິ່ນກໍເວົ້າວ່າ ບໍ່ຫາຍເດີລູກເດີ ຢາໂລກອັນນີ້ນີ້ຮັກສາບໍ່ຫາຍ ມີແຕ່ວ່າເຮົາກິນຢາຢັບຢັ້ງໄວ້ ເພິ່ນວ່າຈັ່ງຊີ້. ໂດຍ ຜູ້ຂ້າທຳໃຈແລ້ວ ພີ່ນ້ອງເອີຍ. ທຳໃຈແລ້ວວ່າບໍ່ດີ. ໂດຍ ທຳໃຈໄດ້ແລ້ວ. ແຕ່ວ່າກໍຍັງດີກວ່າບໍ່ມີຢາກິນເນາະ. ໂດຍ ຈາກທີ່ວ່າເຮົາຊິຊຸດລົງໄປພາຍໃນ 3 ປີ 10 ປີ ອາດຊິ ເຮົາຊິຢູ່ຕໍ່ໄດ້ປະມານ 10 ປີ 5 ປີ 10 ປີໄປຈັ່ງຊີ້ເປັນໄດ້. ເຮົາຈະໄດ້ ເພາະເຮົາກິນຢານະ. ຖ້າເຮົາບໍ່ກິນຢາເລີຍ ມັນກໍຊິຊຸດລົງໄປພາຍໃນປີ 2 ປີ ກໍເປັນຈັ່ງຊັ້ນ. ຄ່ອຍຕອມລົງ ຕອມລົງເນາະ ໂດຍ ອາການ. ແຕ່ວ່າເລື່ອງການດີຄັກນີ້ ເລື່ອງການທີ່ວ່າເຫັນຜົນນີ້ ຄືວ່າເວລາຍ່າງແລ້ວມັນບໍ່ດ້ອມ. ຄືມັນວ່າເຮັດຈັ່ງຊີ້. ແຕ່ກ່ອນລຸງອາດຍ່າງ ລຸງອາດເປັນແບບຊີ້ແມ່ນບໍ່? ລຸງອາດເປັນແບບຊີ້. ທີນີ້ລຸງອາດຢາກຫຼັງຕົງເລີຍ ຍ່າງ ຫຼັງຕົງແລ້ວເນາະ. ໂດຍ ຢາກຫຼັງຕົງແລ້ວ. ແມ່ນໆ ໂດຍ ຮູ້ສຶກວ່າຢືນດົນໆກໍຍັງຢາກໄດ້ແລ້ວ. ໂດຍ. ແຕ່ກ່ອນຢືນດົນໆນີ້ມັນຢາກວິ່ງເລີຍ. ໂດຍ ງົວດວນໄປຫັ້ນນະ. ແຕ່ຊຸມື້ນີ້ ໂດນຕົວໄຫນມາມັນຢາກວິ່ງຢ່າງດຽວ. ແຕ່ດຽວນີ້ຮູ້ສຶກວ່າຢືນຄຸຍນີ້ສະບາຍ. ໂດຍ. ຂັດຫຼັງຄຸຍເລີຍແທ້ໆ. ໂດຍ. ແຕ່ກໍຍັງມີຢູ່ ຍັງມີຫຼົງພາດພັ້ງກ້ມລົງຄືເກົ່າຢູ່. ແຕ່ເຮົາກໍຕັ້ງສະຕິຍ່າງຫັ້ນແຫຼະ. ແຕ່ກ່ອນນີ້ ໂອ້ຍ ເປັນປັບໆໆ ເຫັນນ້ອງກໍຊິເຫັນຍ່າງແບບ ດຽວນີ້ຍ່າງກໍເປັນກ້າວເປັນກຶ່ງແດ່. ເປັນກ້າວເປັນຢາ ບາດກ້າວເລີຍເນາະ ບາດນີ້. ໂດຍ ຄ່ອຍໆສະໂລກໍໄດ້. ນີ້ແຫຼະ ຕົວນີ້ແຫຼະທີ່ວ່າມັນດີຂຶ້ນມາ. ເຫັນຜົນ. ໂດຍ ຊິເປັນເພາະວ່າກິນສະໝຸນໄພນຳແດ່ບໍ່ ຫຼືວ່າຈັ່ງໃດ? ທີ່ຜ່ານມາກໍກິນສະໝຸນໄພເນາະ ເຮົາກໍບໍ່ປະໝາດ. ຕົວນັ້ນກໍສາທຸຍໍມືນຳ ຢາຫຼວງເຮົາກໍສາທຸນຳ ເບິດທຸກສິ່ງທຸກຢ່າງນັ້ນແຫຼະ ລວບລວມເຂົ້າໃສ່ກັນ ແລ້ວກໍສາທຸຍໍມື ສາທຸ ບໍ່ປະໝາດຈະທານອີ່ຫຍັງຈັກຢ່າງໜຶ່ງ. ກິນຫຼາຍຢ່າງເນາະ ໂດຍ ລວມເຂົ້າກັນ. ໂອ້ ລຸງອາດກິນສະໝຸນໄພກໍ 3 ເດືອນປາຍພຸ້ນແຫຼະ ຕົ້ມກິນມື້ລະສາມຢ່າງສີ່ຢ່າງ. ກະບໍ່ໄດ້ຄິດກັງວົນວ່າກິນສະໝຸນໄພຢ້ານເປັນພວກໂລກໜິ້ວໂລກນີ້. ກໍໄປເຊັກ ເຊັກເດ້ ໄປເຊັກ ໄປຢູ່ຄລີນິກ ໄປເຊັກມາ. ອໍ ເຊັກມື້ນັ້ນນະເນາະ. ໂດຍ ແລ້ວກໍມາກິນຢາຫຼວງເດ້. ພໍກິນຢາຫຼວງນີ້ ຜູ້ຂ້າກໍກິນຕົ້ມໃບຄູນຢ່າງດຽວ. ເພິ່ນວ່າໃບຄູນນະ ເພິ່ນວ່າກິນມື້ລະຈອກ ກໍວ່າກິນມື້ລະຈອກ. ດີຫຍັງໃບຄູນ? ຢັບຢັ້ງອາການການທີ່ເປັນອຳມະພຶກອຳມະພາດ ເພິ່ນວ່າ. ອໍ ຢັບຢັ້ງ ຫຼືປ້ອງກັນໄວ້. ໂດຍ ແຕ່ເຮົາຍັງບໍ່ທັນເປັນ ເຮົາກໍປ້ອງກັນໄວ້ເນາະ. ໂດຍ ແລ້ວມັນກໍຫາໄດ້ງ່າຍແດ່ ໄປທີ່ເຮົາກໍ ມັນກໍບໍ່ໃຊ້ເວລາແດ່ນະ. ເຮົາກໍກິນໄປ ກໍຖືວ່າກິນນ້ຳທຳມະດາ ເປັນວ່າເຮົາກິນນ້ຳທຳມະດາ. ນະ. ການສັ່ນຂອງມືນີ້ຍັງແຮງບໍ່ ຫຼື? ກໍລົດລົງໄດ້ຢູ່ແລ້ວບໍ່ເນາະ ລົດລົງ. ແຕ່ກ່ອນນີ້ແຮງກວ່ານີ້ເນາະ. ໂດຍ. ຍົກຄາວດຽວນີ້ສັ່ນປຶບໆໆໂລດ. ໂດຍ. ດຽວນີ້ຍົກມັນດົນໆ ໂດຍ ຄ່ອຍໆ. ກໍຄືຜູ້ຂ້າຊີ້ແຈງໄປແລ້ວເດີພີ່ນ້ອງເດີ ບໍ່ແມ່ນຢາດີ ຢາຮັກສາ ນີ້ບໍ່ແມ່ນຢາຮັກສາ ຢາຢັບຢັ້ງ ຢາຕົວນີ້ນະ ເປັນຢາຢັບຢັ້ງ ຢັບຢັ້ງ ຢັບຢັ້ງ. ໂດຍ. ຢ້ານວ່າ FC ວ່າກິນຢາແລ້ວຄືຍັງສັ່ນບົບໆໆໆຢູ່. ໂດຍ. ການສັ່ນຂອງເພິ່ນ ເພິ່ນວ່າກະໄຄແດ່ກວ່າເກົ່າ ກໍຄື ຍາມມື້ເຊົ້ານີ້ບໍ່ສັ່ນເລີຍ. ໂອ້ ຍາມມື້ເຊົ້ານີ້ບໍ່ສັ່ນເລີຍ. ໂດຍ ຕື່ນຍາມມື້ເຊົ້າ 9 ໂມງ 10 ໂມງນີ້ບໍ່ໄດ້ສັ່ນ ບາງມື້ກໍຢູ່ໄດ້ຮອດທ່ຽງ ແລ້ວມັນມີອາການບ່າຍໆ ມັນກໍມີອາການສັ່ນ. ໂອ້ ຄືວ່າມັນເກີດຈາກຫຍັງກໍບໍ່ຈັກ ກໍຍັງຕິດຕາມອາການຢູ່ວ່າມັນເປັນຫຍັງຈັ່ງເປັນແບບນັ້ນ. ສັງເກດພຶດຕິກຳເບິ່ງເນາະ ໂດຍ ວ່າມັນເປັນຍ້ອນຫຍັງ ຮອດເວລາ 11 ໂມງຂຶ້ນໄປ ມັນຄືເລີ່ມອາການສັ່ນ. ໂອ້ ມັນແບບມັນສະຫງົບ ສະຫງົບແລ້ວມັນຊິແບບອັນນີ້ບໍ່? ຕັ້ງແຕ່ເຊົ້າມັນສະຫງົບ. ເວົ້ານ້ອງຊິແຈ້ງຕື່ມເດີ ວ່າ ຢາຫັ້ນ ຈາກທີ່ວ່າເຮົານັບກັນຫັ້ນວ່າ ຄັນຖ້າສອງກະປຸກນີ້ກິນໃຫ້ມັນໄດ້ 7 ເດືອນປາຍຫັ້ນເນາະ. ບໍ່ແມ່ນເດ້ ບໍ່ແມ່ນ ໄດ້ແຕ່ 3 ເດືອນເດ້. 3 ເດືອນບໍ່? ໂດຍ ຄັນກິນມື້ລະສອງເມັດໄດ້ແຕ່ 3 ເດືອນ. ໂອ້ ກໍມື້ໜຶ່ງສອງເມັດເດ້ ມື້ໜຶ່ງສອງເມັດ ເດືອນໜຶ່ງກໍ 30 ວັນກໍ 30 ເມັດ. ດຽວນີ້ແມ່ເພິ່ນໃຫ້ກິນມື້ລະສອງເມັດບໍ່? ເພິ່ນໃຫ້ກິນມື້ລະເຊົ້າເມັດແລງເມັດ. ບໍ່ແມ່ນເພິ່ນໃຫ້ກິນປະມານເດືອນໜຶ່ງ ຫຼື 2 ເດືອນບໍ່ຈັກ ແບບຊ່ວງແລກ ໆ. ໂດຍແລກໆ ວ່າຊຸດນີ້ຫັ້ນບໍ່ໄດ້ 7 ເດືອນ ຄືເຮົາເວົ້າກັນນະ ເພາະມັນຕົກມື້ໜຶ່ງສອງເມັດເດ້. ຕົກມື້ໜຶ່ງສອງເມັດ ຊຸດແລກນີ້ຊິບໍ່ຮອດ 7 ເດືອນເນາະ. ໂດຍ ເພາະວ່າກິນມື້ລະເມັດເດ້ ກິນມື້ລະສອງເມັດ ເປັນມື້ລະເມັດ. ມື້ລະສອງເມັດເຊົ້າແລງ. ໂດຍ ຊິບໍ່ຮອດ 7 ເດືອນ ເປັນຫຍັງ ໄດ້ 3 ເດືອນ ໄດ້ 3 ເດືອນ ເພາະວ່າບາງເດືອນກໍ 31 ເນາະ. ແມ່ນ ສະແດງວ່າຢານີ້ກໍຊິເບິດພາຍໃນ 3 ເດືອນ. ແລ້ວບັດນີ້ຢ້ານວ່າແມ່ເພິ່ນບອກວ່າໃຫ້ກິນຊ່ວງເຊົ້າແລງສອງເວລານີ້ປະມານເດືອນໜຶ່ງ ເພິ່ນບໍ່ໄດ້ບອກບໍ່? ເພິ່ນວ່າໃຫ້ລອງມື້ອາທິດໜຶ່ງ ຫຼືວ່າ 2 ອາທິດ ຕາມບ່າວນົງບອກຫັ້ນແຫຼະ. ມື້ເຊົ້ານີ້ຜູ້ຂ້າກິນ ເລີ່ມແຕ່ວັນຈັນນີ້ ຜູ້ຂ້າກິນເຄິ່ງເມັດຕອນເຊົ້າ ຕອນແລງກໍຊິກິນເຄິ່ງເມັດ ລອງເບິ່ງ. ລອງສັງເກດເບິ່ງ ກິນໄປນຳ ສັງເກດອາການໄປນຳ. ໂດຍ ໂອ້ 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 ໄປພີ່ນ້ອງ ຄືລອງສັງເກດເບິ່ງອາການໄປນຳນັ້ນແຫຼະ. ຄັນວ່າກິນເມັດໜຶ່ງກັບເຊົ້າກັບແລງ ສອງເມັດເຊົ້າແລງ ອາການສ່ຳນີ້ ມາກິນອີກເຄິ່ງເມັດເຊົ້າແລງ ກໍຍັງຄືເກົ່າ ສະແດງວ່າກິນໂຕປະຢັດ ໂຕປະຢັດນີ້ດີກວ່າເນາະ. ໂດຍ ຢູ່ເຄິ່ງເມັດ ເຄິ່ງເມັດ ສະແດງວ່າມື້ໜຶ່ງຊິໄດ້ຢູ່ເມັດດຽວເນາະ. ໂດຍ ເມັດດຽວຫັ້ນ ຕົກມື້ລະເມັດ ຕົກມື້ລະເມັດ ກໍຊິໄດ້ 7 ເດືອນ ຄືວ່າ 7 ເດືອນ ຄືວ່າ ເກືອບ 7 ເດືອນ. ແຕ່ຖ້າກິນເຊົ້າເມັດແລງເມັດນີ້ໄດ້ແຕ່ 3 ເດືອນ. ເຂົ້າໃຈ ເຂົ້າໃຈ ລອງເບິ່ງ ເຈົ້າກໍລອງສັງເກດເບິ່ງ ໂຕເຈົ້າກິນເມັດ ເຊົ້າເມັດແລງເມັດນີ້ ຄົບແລ້ວບໍ່? ສັບດາໜຶ່ງ ອາທິດໜຶ່ງ ສອງອາທິດ 2 ອາທິດ 2 ອາທິດປາຍໆ. ໂອ້ ແລ້ວບັດນີ້ມື້ເຊົ້ານີ້ຜູ້ຂ້າລະມາກິນເຄິ່ງເມັດບັດນີ້ ຕາມແມ່ເພິ່ນບອກວ່າ ລອງກິນເບິ່ງ 2 ອາທິດ ແລ້ວໃຫ້ມາກິນເຄິ່ງເມັດເບິ່ງເພິ່ນວ່າ. ລອງເບິ່ງ 2 ອາທິດຄືກັນໂຕນີ້ເນາະ. ໂດຍ ເບິ່ງ ສັງເກດເບິ່ງອາການເບິ່ງ ໂອ້ ມັນສັ່ນ ເພາະວ່າມື້ສອງມື້ເຮົາກໍຮູ້ດອກ ເພາະວ່າລິດໂຕເກົ່າອະ ມັນກໍຊິຢຸດລົງແມ່ນ ແຕ່ວ່າກິນໂຕໃໝ່ເຂົ້າໄປກໍຖ້າມັນບໍ່ເຖິງມັນກໍສັ່ນແຮງ ເຮົາຈະໄປບໍ່ສະຕິໃສ່ເກົ່າບັດນີ້ ກໍຖ້າມັນບໍ່ຢູ່ເນາະ. ໂດຍ ໂອເຄ ເພາະວ່າຜູ້ຂ້າເຈັບອາການວ່າຍາມມື້ເຊົ້າມາ ຄືຜູ້ຂ້າເລົ່າໄປຫັ້ນແຫຼະວ່າ ຈາກທີ່ວ່າຕື່ນນອນມາມັນບໍ່ສັ່ນນະ ຈົນມາຮອດ 10 ໂມງ 11 ໂມງ 12 ໂມງ ຫຼືວ່າບ່າຍໂມງມັນເລີ່ມສັ່ນ. ໂອ້ ຖ້າສົມມຸດວ່າມັນສັ່ນຕັ້ງແຕ່ເຊົ້າເລີຍ ສະແດງວ່າຢາບໍ່ເຖິງ ເຮົາກໍຈຳເປັນຕ້ອງກິນເມັດໜຶ່ງ ເຊົ້າເມັດໜຶ່ງ ແລງເມັດໜຶ່ງ ຄືເກົ່ານະ. ເຂົ້າໃຈ ເຂົ້າໃຈ ມັນຕ້ອງສັງເກດເບິ່ງນຳເນາະ. ໂດຍ ໂດຍ ຖ້າກິນຢ່າງລະເມັດ ເຄິ່ງເມັດນີ້ ຮອດ 8 ໂມງເລີ່ມສັ່ນແລ້ວ ບໍ່ແມ່ນແລ້ວ. ໂດຍ ເນາະ ສະແດງວ່າຢາບໍ່ເຖິງ ຢາບໍ່ເຖິງ ໃສ່ເປັນເມັດໂລດ ເຊົ້າແລງ ເຊົ້າເມັດແລງເມັດ ຢາມັນຈຶ່ງເຖິງ. ກິນສາມເມັດຊິເປັນຫຍັງວະ ເຊົ້າທ່ຽງແລງ. ໄຕທີ່ຊິໄປກ່ອນ ຄຸມສາມເວລາ. ມັນຂົມຢູ່ບໍ່? ຊື່ໆຢູ່ໄດ້ບໍ່? ໂອ້ ບໍ່ເປັນຫຍັງຕິ ບໍ່ຂົມ ໄຕກໍທຳງານໜັກຕິ ແຕ່ຄືເກົ່າເນາະ. ຈັກແລ້ວ ລຸງອານກໍບໍ່ເຄີຍຫຍ້ຳຢູ່ຈັກເທື່ອ ປະເພດ ມີແຕ່ວ່າກິນກອກນ້ຳເລີຍ. ຢ້ານວ່າມັນຖືກສຳຜັດລີ້ນ ສຳຜັດລີ້ນຢາກອອກລົດຫວານໆໜ້ອຍໜຶ່ງ. ໂອ້ ຄັນຂົມແລ້ວກໍ ໂອ້ຍ ກໍຮັບຮອງວ່າໄຕແລ້ວ. ໄຕທຳງານໜັກແລ້ວ ຄັນ ຄັນຂົມຫັ້ນ ແຮງເນາະ. ໂດຍ ເພື່ອມັນຊິໄປເຈືອຈາງຄວາມຂົມ. ຜູ້ຂ້າກໍບໍ່ໄດ້ປ່ອຍປະລະເລີຍກັບຊີວິດການເປັນຢູ່ຂອງຜູ້ຂ້າໄດ້ເນາະ ຕາມຢູ່ ສັງເກດອາການເບິ່ງຢູ່ ເນາະ ສັງເກດອາການຢູ່ ຕິດຕາມຕົວເອງຢູ່ ອັນໃດດີ ອັນໃດບໍ່ດີກໍມາເລົ່າໃຫ້ພີ່ນ້ອງເພິ່ນຟັງ ມາເລົ່າໃຫ້ FC ຟັງ ຜູ້ເພິ່ນເປັນຫ່ວງ ເນາະ. ໂດຍ ກໍຂອບອົກຂອບໃຈຫຼາຍໆ ທີ່ເພິ່ນເປັນຫ່ວງເປັນໃຍຜູ້ຂ້າ ຢາກຖາມອາການ ຕິດຕາມອາການ ຕິດຕາມເບິ່ງຄລິບເບິ່ງຫຍັງໃຫ້ ກໍຂອບອົກຂອບໃຈຫຼາຍໆເນາະ. ເມື່ອວານນີ້ຫັ້ນວ່າຊິມາ ວາງແຜນໄວ້ກັບເບົາບາງວານນີ້ ຝົນຕົກເບິດມື້ ວ່າຊິໄປທາງອື່ນ ມັນທັງຕົກທັງເຂດດ່ວນສຸກເສີນ ສຸກເສີນໃນຄອບຄົວວ່າຊັ້ນນະ. ໂດຍ ພໍ່ບ່າວນົງ ເອັກຊີເດັນເນາະ. ໂດຍ ເຈັບທ້ອງ ກະທັນຫັນ ເປັນຈັ່ງໃດອາການພໍ່ ເປັນຈັ່ງໃດ? ເພິ່ນໄຄແດ່ ແຕ່ວ່າບໍ່ເຖິງຂັ້ນວ່າດີຮ້ອຍ. ໂດຍ ແຕ່ວ່າ ຍັງແບບຍັງເຈັບຫຸ້ມໆ ອາການຍັງເມື່ອຍລ້າ. ໂດຍ ຄືກັບຄົນຕື່ນຈາກດີເປັນໄຂ້ນະ. ໂດຍ ຄືກັບຄົນຕື່ນຈາກໄຂ້ໃໝ່ໆ ຍັງຮູ້ສຶກວ່າ ວິງໆ ເມື່ອຍໆ ຮ່າງກາຍອ່ອນເພຍແບບນີ້. ໂດຍ ກະທັງນີ້ທັງນັ້ນກະຂໍໃຫ້ຫາຍໄວໆເດີບ່າວນົງເດີ. ໂດຍ ຂໍໃຫ້ຫາຍໄວໆ ກັບມາແຂງແຮງເໝືອນເດີມເດີບ່າວນົງເດີ. ຂອບໃຈຫຼາຍໆ ບ່າວນົງກະສູ້ໆເດີບ່າວນົງເດີ. ໂດຍ ພວກອ້າຍກະບໍ່ມີຫຍັງ ມີແຕ່ຄຳອວຍໃຈໃຫ້ພໍ່ນີ້. ສ່ຳນີ້ກະດີໃຈແລ້ວ ໄດ້ຖາມໄຖ່ຖາມຂ່າວ. ທີ່ຈິງກະບ່າວນົງວ່າວາງແຜນແຕ່ຫົວຄ່ຳແລ້ວວ່າຊິໄປທາງອື່ນ ວ່າລະແມ່ນຕອນຄ່ຳໆ ປະມານ 2-3 ທຸ່ມ ເພາະວ່າເພິ່ນໄດ້ເຈັບທ້ອງ ເຈັບທ້ອງແລ້ວກະເພິ່ນໃຫ້ເພິ່ນລຸກເຂົ້າມານອນທາງໃນ. ໂດຍ ປົກກະຕິເພິ່ນຊິນອນແຖວຊານເຮືອນເດ້ ເພາະວ່າມັນ ເພິ່ນເປັນຄົນມັກຍ່ຽວດຸ ນອນໃນຫັ້ນກໍເລີຍແບບຍ່ຽວລົງປ່ອງເລີຍຫັ້ນເນາະ. ໂດຍ ແຖວຊານແບບນີ້ນະ ຄັນວ່ານອນຢູ່ໃນກໍເພິ່ນບໍ່ສະດວກໃນການຖ່າຍ ຖ່າຍໜັກຖ່າຍເບົາ ລຸກຂຶ້ນມາແປັບດຽວໜ້າມືດຕາມົວເພິ່ນວ່າ ປ້າ ຄ້າຍຈະເປັນລົມ. ສາເຫດທີ່ເກີດຈາກເພິ່ນມົດຂີ້ເຂົ້າຫັ້ນບໍ່? ໜ້າຈະແມ່ນ ວ່າເພິ່ນປະເຂົ້າມາເກືອບເປັນອາທິດແລ້ວວ່າຊັ້ນ. ເພິ່ນແບບ ເວົ້າງ່າຍຄືເພິ່ນຮັບປະທານອາຫານບໍ່ຄ່ອຍແຊບ ຊື້ວິຕາມິນໃຫ້ເລີຍມື້ວານ. ແລ້ວບັດນີ້ອາການມັນກໍສະສົມມາເລື້ອຍເນາະ ເນາະ. ໂດຍ ແຮງບໍ່ຢາກ ແຮງອົດບັດນີ້. ການເຈັບການເປັນ ຜູ້ໃດບໍ່ເປັນແລ້ວກໍບໍ່ຮູ້ ແຕ່ວ່າຄືລຸງອາດນີ້ເປັນມານີ້ຕິດຕໍ່ກັນມາຫຼາຍເດືອນຫຼາຍປີແລ້ວ ຮູ້ຈັກເບິດວ່າຄວາມທໍລະມານມັນເປັນແບບໃດ ຄວາມລຳບາກມັນເປັນແບບໃດນະ. ລຸງອາດນີ້ພໍ້ມາເບິດເລີຍ ຈົນເຂົ້າໃຈເບິດ ໂດຍ ຄົນອ້ອມຂ້າງ ໂດຍ ວ່າຊິເປັນຈັ່ງໃດເນາະ. ໂດຍ ຕອນເຈັບຕອນໄຂ້ນີ້ ຄົນອ້ອມຂ້າງນີ້ ເຮົາຊິຮູ້ເຫັນຕອນນັ້ນແບບນັ້ນເອີຍ. ຈົນຫາມມາແຕ່ກຸງເທບ ກໍຫາມມາແຕ່ຜູ້ຂາຍ ຫາມໃສ່ຜ້າຫົ່ມມາແຕ່ກຸງເທບ. ໂອ້ ຫໍ່ມາເລີຍ. ວ່າຫໍ່ມາເລີຍກໍວ່າແມ່ນ ໃສ່ລົດໂຮງໝໍ ລົດແກ່ຄົນເຈັບ ລົດເບີວໍນະ ມາສົ່ງຮອດມຸກດາ ມຸກດາຫານ. ໂດຍ ພີ່ນ້ອງມາຮັບບໍ່ບັດນີ້? ແລ້ວກໍຈ້າງລົດມາຕໍ່ຮອດເຮືອນທ່ານໝໍແວວ ມານອນຢູ່ເຮືອນທ່ານໝໍແວວ. ໂອ້ ຕອນນັ້ນເປັນຫຍັງນະ? ກະເຈາະຫຼັງນີ້ແຫຼະ. ໂອ້ ໂຕເຈາະຫຼັງ ໂດຍ ໂຕເຈາະຫຼັງ ຕອນມາພັກຟື້ນ. ມາພັກຟື້ນຢູ່ພີ້ບໍ່? ໂດຍ ກໍເຄີຍເລົ່າໄປແລ້ວເນາະ. ເຈາະຫຼັງນີ້ກໍມາພັກຟື້ນຢູ່ບ້ານເຮົານີ້. ກໍສ່ຳຫໍ່ມາຄືວ່າແຫຼະບໍ່ນ້ອງເອີຍ ເນາະ ຊີວິດຕອນນັ້ນ. ໂອ້ ຄິດວ່າຊິບໍ່ລອດເລີຍ ສັ່ງເອື້ອຍສັ່ງນ້ອງເບິດເລີຍ ສັ່ງເບິດແລ້ວ ວ່າບໍ່ຢູ່ແລ້ວວ່າຊັ້ນ. ເວົ້າເລື່ອງສັ່ງລະ ແຕ່ກໍລອດມາຈົນໄດ້ ເນາະ ລອດມາ ມາພໍ້ໂຕນີ້ອີກ ບັດນີ້ຈັກມື້ໃດຊິຫາຍ ຈັກມື້ໃດຊິຕາຍກໍຍັງບໍ່ຮູ້. ຈັກວ່າຊິຕາຍໄປກັບ ຫຼືວ່າຊິດີກໍດີກໍຍັງບໍ່ຮູ້ ກໍສູ້ໄປ. ເວົ້າເລື່ອງຕາຍນີ້ມັນ ຊິວ່າຈັ່ງໃດແຫຼະ ສຳລັບຄົນປ່ວຍແລ້ວເຂົາບໍ່ຢ້ານເດ້ແບບນີ້. ຄວາມຕາຍນີ້ບໍ່ຢ້ານ ຜູ້ປ່ວຍນີ້ຊິບໍ່ຢ້ານຄວາມຕາຍ ສະແດງວ່າມີສະຕິເຕີບ. ຖ້າເຮົາປ່ວຍແບບກະທັນຫັນນີ້ເຮົາຢ້ານໄດ້ບໍ່? ໂອ້ ຖ້າເປັນຄືຜູ້ຂ້ານີ້ ອັນນີ້ຄວາມຮູ້ສຶກຜູ້ຂ້າເດ້ ຊື່ໆຢູ່ເດ້. ຖ້າມັນເປັນມາຄືຊ່ວງມໍລະສຸມ ຊ່ວງບ່າວນົງທີ່ເຂົ້າມາຫັ້ນ ກ່ອນບ່າວນົງເຂົ້າມາ ຍັງຢາກໄປເລີຍ. ແນມເບິ່ງເຊືອກນີ້ ແນມເບິ່ງແລ້ວແນມເບິ່ງອີກ ແຕ່ວ່າມັນເຮັດບໍ່ລົງ. ເຄີຍຄິດແບບນັ້ນເລີຍ? ຄິດແຕ່ມັນຄິດ ແຕ່ມັນເຮັດບໍ່ລົງ. ຍັງໄດ້ຄິດ ໂອ້ ມັນຊິຕາຍບໍ່ເນາະ? ມັນຊິເປັນເຫຼືອບໍ່? ບໍ່ ຢ້ານວ່າຢາກມັດ ເພາະວ່າຢ້ານເຈົ້າຂອງເຈັບ. ບໍ່ ແຕ່ວ່າມາຄິດໃສ່ພໍ່ກັບແມ່ໃຫ້ຊີວິດເຮົາມາ ແລ້ວກໍເຊົາວ່າ ເຊົາ. ຂ້ອຍຄິດ ແຕ່ເຮົາກໍເຄີຍບວດແຫຼະ ເຮົາກໍຮູ້ຈັກວ່າການຂ້າຕົວຕາຍນີ້ມັນເປັນເວນເປັນກຳ ໂດຍ ກຳໜັກ ກໍເລີຍເອົາທຳມະ ຂ້າຜູ້ອື່ນນີ້ແຫຼະ ເອົາທຳມະເຂົ້າມາໃນໃຈ ແລ້ວກໍປ່ອຍວາງ ຖືວ່າເປັນເວນເປັນກຳຂອງເຮົາ ເຮົາຕ້ອງຮັບເວນຮັບກຳຕົວນີ້ໃຫ້ມັນເບິດໄປກ່ອນໃນຊາດນີ້ ຊາດໜ້າເຮົາອາດຊິເກີດຂຶ້ນມາເປັນຄົນຜູ້ດີ ຮູ້ຜູ້ດີກໍໄດ້ ຄິດແບບຊີ້ນະ ກໍເລີຍໃສ່ໂອສາໃສ່ເວນໃສ່ກຳໄປ. ສະແດງວ່າເຄີຍຄິດຈົນຊິຂັ້ນຂ້າໂຕຕາຍວ່າຊັ້ນຊະເນາະ. ຄິດໄປທາງຕັນນະ. ກໍວ່າຄິດຈົນຊິຄິດ ຄຕກ ໂດຍ ໂອ້ຍ ບັນຫາລຸມເລົ້າຊີວິດເນາະ. ໂດຍ ມັນແນມຫາໃຜກໍຈັ່ງໃດແຫຼະ ມືດເບິດ ມືດທັງແປດດ້ານ ມັນກໍຄິດໄດ້ຄົນເຮົາ. ຄິດແລ້ວ ບໍ່ເຄີຍຄິດເດ້ ແຕ່ວ່າເຮັດບໍ່ລົງດອກ. ເຮັດບໍ່ລົງ ເນາະ ເຮັດບໍ່ລົງ ແຕ່ກໍເຄີຍຄິດ. ນີ້ແຫຼະ ນີ້ແຫຼະ. ຈົບຊະບໍ່ ວ່າຊັ້ນເດ້. ດຽວນີ້ຍັງຄິດບໍ່? ບໍ່ ບໍ່ຄິດແລ້ວ. ບໍ່ຄິດແລ້ວ. ກໍເອົາທຳມະເຂົ້າມາ ທຳມະເຂົ້າມາ ຄືເວົ້າໃຫ້ຟັງເມື່ອກີ້ແລ້ວວ່າ ເຮົາກໍເຄີຍບວດມາ ເຄີຍບວດເປັນເນນມາເນາະ ກໍພໍຮູ້ແດ່ ທຳ ການຂ້າຕົວຕາຍນີ້ເປັນແບບໃດແບບໃດຫັ້ນນະ ແຕ່ເຮົາກໍມາຟັງທາງຢູທູບອີ່ຫຍັງ ເພິ່ນກໍເວົ້າ ກໍເປັນບາບເປັນກຳ ບໍ່ໄດ້ເກີດ ບໍ່ໄດ້ເຫັນໜ້າພະເຈົ້າ ຊີ້ ບໍ່ເຫັນໜ້າພະເຈົ້າ ແລ້ວກໍໃຊ້ເວນໃຊ້ກຳບໍ່ຜິດຈັກເທື່ອ 500 ຊາດ. ກໍເລີຍວ່າ ໂອ້ ຄັນເມື່ອມັນເປັນແບບນີ້ ເຮົາກໍຖືວ່າເປັນເວນເປັນກຳຂອງເຮົາ ເຮົາກໍຢູ່ໃຊ້ເວນໃຊ້ກຳນີ້ໃຫ້ມັນເບິດໄປໃນຊາດນີ້ ຊາດໜ້າເຮົາອາດຊິເກີດມາເປັນຜູ້ຮູ້ຜູ້ດີກໍໄດ້. ໂດຍ ໂດຍ ກໍເລີຍຕັ້ງໃຈໃນທາງນີ້ ກໍເລີຍ ທັງນີ້ທັງນັ້ນກໍຜູ້ຂ້າລະວັງຄິດໄປເອງເດີພີ່ນ້ອງເດີ ຈະຖືກຫຼືບໍ່ຖືກກໍຂໍໂທດຂໍອະໄພນຳຫຼາຍ. ໄປພີ່ນ້ອງເອີຍ ມື້ນີ້ກໍຖືວ່າມາຢ້ຽມຢາມຖາມຂ່າວເພິ່ນ. ໂດຍ ພາວະນາໃຫ້ແດດແບບນີ້ຕະຫຼອດ 3 ມື້ໄປ. ໂດຍ ຄັນແດດ 3 ມື້ ບ່າວນົງຮັບຮອງວ່າຂຸດດິນເຮັດຫ້ອງນ້ຳເພິ່ນໄດ້ແນ່ນອນ ວ່າມັນແຫ້ງເລີຍເນາະ. ໂດຍ ດິນແຫ້ງນີ້ກໍຂຸດເລີຍແຫຼະ. ແຕ່ນ້ຳຂອງພື້ນດິນຊິບໍ່ແຫ້ງເດ້ວ່ານີ້. ແຕ່ວ່ານ້ຳຢູ່ພື້ນດິນຈັກຊິແຫ້ງໃຫ້ບໍ່ຫຼືບໍ່? ມັນກໍຕ້ອງໄດ້ສະ. ຢ້ານຂຸດອອກມາພັດນ້ຳອອກບໍ່? ອອກ ຫຼືນ້ຳຊຶມອອກມາ? ຊຶມອອກມາ ເນາະ. ກໍຕັກອອກ ເຂົາມີວິທີເຂົາດອກສ້າງ. ບໍ່ຢ້ານດອກຕົວນັ້ນ ຢ້ານແຕ່ມັນລິລົງ ລິລົງ ພັດບຶ້ມ. ບໍ່ ໂຫດດິນກັນອີກ ແຮງລິອອກ ກວ້າງອອກ ກວ້າງອອກ ມັນເປັນດິນຊາຍຂອງມັນ. ບໍ່ ນ້ອງໃສ່ຈັກທໍ່? ສາມ ຫົກພຸ້ນແຫຼະ. ໂອ້ ຫົກ ສອງບໍ່ ສອງບໍ່ແຫຼະ ສອງບໍ່ນ້ຳເສຍ ໂດຍ ກັບຫ້ອງນ້ຳ. ຕ້ອງແບບນີ້. ນ້ຳເສຍນີ້ຊິເອົາໄວ້ຂ້າງຂົວ ໃຫ້ລະບາຍອອກທາງໜ້າຖະໜົນ ໜ້າບ້ານ ຍາມນັ້ນນະ ແບບຍາມເຮົາອາບນ້ຳໄດ້ ຖ້າມັນລົ້ນດອກວ່າ. ອະນາຄົດເຂົາເຮັດທາງມາກະໃຫ້ມັນແບບເກືອບຊິດບ້ານແລ້ວເດ້ ເຂົາເຮັດທາງ ເຮົາກະຊິເຮັດໝ່ອງລະບາຍລົງຮ່ອງເລີຍແມ່ນບໍ່? ໂດຍ. ຊິລະບາຍລົງອັນນະ ຕັດບ້ານເລີຍກໍບໍ່ໄດ້ເດ້ ເຮົາຕ້ອງລະບາຍອອກຂ້າງໆຮົ້ວ ແລ້ວກະອອກທາງເລີຍ ອະນາຄົດນະ ຍາມອາບນ້ຳອາບໃນ ມັນກໍບໍ່ເຖິງຂັ້ນເໝັນດອກ ບໍ່ແມ່ນຊິອາບຄູ່ມື້ ບໍ່ແມ່ນຊິອາບທຸກມື້ ອັນ ທຸກເວລາເນາະ. ໂດຍ ມື້ລະເທື່ອສອງເທື່ອ. ມື້ລະເທື່ອສອງເທື່ອ ສູບນ້ຳກໍຈັກວ່າຊິໄຫວບໍ່ບຸ ເພື່ອຊິເຕັມ ມັນເຕັມຄຸ ເຕັມຖັງໃຫຍ່ ໜັກຢູ່ເດ້ ແຕ່ວ່ານ້ຳມັນອອກງ່າຍຢູ່ ຢ້ານແຕ່ຕົກແລ້ງນີ້ ນ້ຳມັນເລີ່ມຍາກແລ້ວ ຕົກແລ້ງ ໃຜຢາກຈົ່ມ ນ້ຳຍາມແລ້ງນີ້ ໂອ້ ເພື່ອຊິເຕັມຄຸ ອາບໃນຫັ້ນ. ນ້ຳໃສແລ້ວບໍ່? ຍັງ. ນ້ຳບາດານໃສແລ້ວ? ຍັງ ຍັງ ຍັງບໍ່ມີຜູ້ໃດສູບຫຼິ້ນຢູ່ ເຮົາກໍບໍ່ຄ່ອຍໄດ້ສູບ ປະໃຫ້ມັນໃສເອງຫັ້ນແຫຼະ. ບໍ່ເຊົາໄດ້ບໍ່ເນາະ ບໍ່ສູບອອກເລີຍ. ແມ່ນບໍ່? ເພາະວ່າມັນເປັນຂີ້ຂຸ້ນຢູ່ຂ້າງລ່າງນີ້. ຂຸ້ນເລີຍເນາະ. ມັນຂຸ້ນ ທີແລກນີ້ມັນໃສຢູ່ ແຕ່ເຮົາສູບໄປສູບໄປມັນກໍຂຸ້ນ ຖ້າເຮົາສູບມັນໃສ ນ້ຳໃສອອກມາເລີຍ ຫາຍເລີຍ. ແຕ່ວ່າກໍບໍ່ໄດ້ຂຸ້ນແຮງ ແຕ່ວ່າກໍໃສຢູ່ ບໍ່ໄດ້ວ່າ ຂຸ້ນໄປເລື້ອຍເດ້. ບໍ່? ພໍນ້ຳຕິ່ງມັນກໍຂຸ້ນຂຶ້ນມາເລື້ອຍ. ຕ້ອງສູບອອກ. ນັ້ນແຫຼະ ມີໃດຢ່ອນໃດລົງໄປ ໃຫ້ແປັບດຽວ ນະ. ຈັກຊິຖາມອີ່ຫຍັງຂ້ອຍພີ່ນ້ອງ ເບິດແນວຖາມແຫຼະ. ມື້ນີ້ກໍຖືວ່າໂຊກດີແລ້ວ ບ່າວນົງມາຫາຕອນແລງ ວ່າຊິບໍ່ໄດ້ມາເດ້ ບ່າວບາງພາມາໄປພີ່ນ້ອງ. ກໍເລີຍໄປຫາຢ້ຽມຢາມລຸງອາດດີກວ່າ ກໍເທີນໄດ້ ບໍ່ໄດ້ຖ່າຍຫຼາຍມື້ ພໍ່ແມ່ພີ່ນ້ອງຊິ ຊິຂາດຕອນໃນການຮັບຊົມຊີວິດ. ເວົ້າເລື່ອງໂຍກຍ້າຍມື້ກ່ອນນີ້ ເຮົາກະເວົ້າຈົນເປັນຕຸເປັນຕະເນາະ. ໂດຍ. ເວົ້າຈົນຫູຫຼັບຕັບໄໝ້ ຢ້ານນັ້ນຢ້ານນີ້. ທີ່ຈິງນີ້ບໍ່ມີບັນຫາເລີຍພີ່ນ້ອງ. ບ່າວນົງເຄີຍເຫັນເຂົາເຈົ້າຊື້ດິນໃຫ້ຄົນແຖວບ້ານຢູ່ ສາຍບຸນນີ້ແຫຼະ ເປັນຊື່ຢູທູບເບີເລີຍ ບໍ່ມີບັນຫາ. ມີແຕ່ແຈ້ງວ່າບ່ອນນີ້ມີຄົນມາຢູ່ ຊື່ນັ້ນຊື່ນີ້ແລ້ວ ບໍ່ຕ້ອງຍ້າຍ ບໍ່ຕ້ອງຍ້າຍ ຍ້າຍ ເຮົາກໍດຽວອາດເວົ້າຫັ້ນແຫຼະ. ແມ່ນ. ຄອບຄົວບ້ານແລ້ວກໍແລ້ວ. ຊັ້ນ ຖ້າອະນາຄົດຂ້າງໜ້າເຮົາຈະຍ້າຍ ເຮົາຈະມາຍ້າຍເອງ. ແມ່ນ. ວ່າຈັ່ງຊີ້ ຊັ້ນຢູທູບເບີມັນກໍລຳບາກໄປສູ່ຄົນແຫຼະ. ເຫັນເພິ່ນເຮັດ ເພາະວ່າເຫັນເພິ່ນຕອນໄປຊື້ກໍມີຊື່ຢູທູບເບີຢູ່. ເປັນໃຈ ຂໍໃຫ້ແຈ້ງພໍ່ບ້ານ ແຈ້ງພໍ່ບ້ານ ເພິ່ນໄດ້ໃຫ້ເຈົ້າມີສິດນຳໃຊ້ ມີສິດນຳໃຊ້ ກໍຄືໃຫ້ເຈົ້າມີສິດໃຊ້ຊື່ໆ ພຳນັກເກີນເນາະ ມີສິດພຳນັກຢູ່ອາໄສຫັ້ນນະ ແຕ່ບໍ່ມີສິດ ຂາຍ ຂາຍຈຳນອງແບບນີ້. ນອກຈາກທີ່ໄດ້ຮັບໃບໂອນກຳມະສິດ. ແມ່ນ ນອກຈາກໂອນກຳມະສິດແບບນີ້ ເພາະວ່າເຫັນ ມາຄິດເຫັນ ເຮົາກໍໄປນຳຢູທູບເບີຫຼາຍບ່ອນ ກໍເຫັນເພິ່ນການຊື້ການຂາຍດິນ ວ່າ ອໍ ເຂົ້າໃຈແລ້ວ ເຂົ້າໃຈແລ້ວນະ ມັນບໍ່ມີບັນຫາດອກ ໃຫ້ພີ່ນ້ອງເລື່ອງນັ້ນ. ການຍ້າຍໄປມັນບໍ່ມີບັນຫາດອກ ບໍ່ມີບັນຫາດອກ ບໍ່ມີບັນຫາ ມີແຕ່ແຈ້ງພໍ່ບ້ານໃຫ້ເພິ່ນຮັບຮູ້ກໍພໍ. ຜູ້ຂ້າກໍຕ້ອງມີບັດປະຈຳໂຕ ຖ້າບໍ່ມີບັດປະຈຳໂຕກໍເອົາ ລູກຄົວເຫຼັ້ມເກົ່າໄປຢືນຢັນວ່າມີຕົວຕົນ ແມ່ນ ມັນຢູ່ຫັ້ນຢູ່ນີ້ແທ້ຈິງ. ແລ້ວບັດນີ້ລຸງອາດບໍ່ຕ້ອງກັງວົນດອກ ຢູ່ຈົນຊົ່ວນິລັນ ຊົ່ວນິລັນ ຈົນວ່າ ນອກຈາກວ່າມີບັນຫາ ອັນນີ້ຈຶ່ງວ່າກັນໃໝ່ເດີພີ່ນ້ອງ ບ່າວນົງກໍບໍ່ກ້າກາຣັນຕີ. ຄັນວ່າມີບັນຫາ ຖ້າບໍ່ມີກໍ ໂອ້ຍ ຢູ່ໄປເລີຍ ຢູ່ຜູ້ດຽວ ເປີດທຳມະຟັງເບິດມື້ຊິເປັນຫຍັງ? ຊຶມຊັບຮັບຟັງທາງດ້ານທຳມະ ນັ່ງສະມາທິແທ້ນະ. ແຕ່ວ່າຢ້ານແຕ່ຍາມຮ້ອນນີ້ແຫຼະ ຍາມອາກາດມັນຮ້ອນ. ເຈົ້າພົກຢ້ຽມຈັກທາງ? ສາມ ສອງ ສາມປະຕູ ສອງທາງແລ້ວປ່ອງຢ້ຽມ ເຂົ້າທາງໜ້າອີກ ທາງຂ້າງອີກ ທາງຫົວບໍ່ໄດ້ເຈາະ ແຕ່ມັນກໍເຂົ້າຢູ່ດອກ ເຂົ້າ ເປີດປະຕູອີກ ຊິເປັນຫຍັງ? ຄັນຍັງໄດ້ໄຟເນາະ ບ່າວນົງເນາະ. ພັດລົມ ເຫັນ FC ວ່າເອົາພັດລົມຕັ້ງ ເຂົາກໍພັດລົມຫ້ອຍໄວ້ນີ້ ມັນຊິດູດຄວາມຮ້ອນຈາກຫຼັງຄາ. ແມ່ນຄວາມເພິ່ນນີ້ນະ ພັດລົມແບບຫ້ອຍຫັ້ນເດ້ ແບບເກາະໄວ້ ແລ້ວກໍດຶງສາຍໄວ້ນຳ. ແຕ່ເຮົາຊິເອົາໄຟໃສ່ ອະນາຄົດບອກວ່າ ອະນາຄົດເພິ່ນວ່າ ຄັນຮ້ອນອີ່ຫຼີແລ້ວກໍມັນຈຳເປັນ ນອນຢູ່ນອກກໍບໍ່ໄດ້ເນາະ ມັນຊິໂພດເນາະ. ຈຳເປັນກໍຕ້ອງໄດ້ນອນນະ ເນາະ. ໂດຍ ກໍຖ້າເບິ່ງໄປພີ່ນ້ອງ ອະນາຄົດ ໄປພາກໜ້າ ບັດນີ້ບໍ່ນອນ ມັນຈະມີໄຟມີຟືນ ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ຄົນລະທິດຄົນລະທາງເນາະ. ໂດຍ ຕອນນີ້ແມ່ເພິ່ນກໍຊ່ອຍເຕັມທີ່ ໄດ້ສ່ຳນີ້ກໍຖືວ່າບຸນແລ້ວ. ໂດຍ ແລ້ວກໍດີໃຈນຳແຫຼະ ໄດ້ໄປມາສູ່ ກໍຄິດຢູ່ໄດ໋ບັດ ຢ້ານແຕ່ຍາມລຸງອາດເຈັບໄຂ້ໄດ້ປ່ວຍແຮງໆນະ ໂອ້ ຄິດຍາກ. ດຽວເຮົາຄິດໄປຂ້າງໜ້າໄດ້ບໍ່ນ້ອງ? ຄິດ ຄືຜູ້ຂ້າເວົ້າໄວ້ແລ້ວວ່າ ສົມມຸດວ່າລຸງອາດນີ້ເປັນປ່ວຍເປັນໂລກອັນນີ້ເນາະ ໄປພາຍພາກໜ້ານີ້ມັນຊິໂຊລົງໄປກວ່າເກົ່າ ຖືວ່າພາຍພາກໜ້າຜູ້ຂ້າດີເດ້. ເຮົາຕ້ອງເບິ່ງຕົວນີ້ ມັນຕ້ອງຄິດໄວ້ສອງແງ່ສອງມຸມ. ເຮົາຢູ່ໃສເຮົາກໍຫຼີກລ່ຽງບໍ່ໄດ້ຢູ່ແລ້ວ ເລື່ອງຄຳວ່າເຈັບໄຂ້ໄດ້ປ່ວຍ ເນາະ ແຕ່ວ່າມັນຊິມາມື້ໃດ ໃນຫັ້ນເຮົາກໍຕ້ອງມີເພື່ອນ ມີໝູ່ມີຄູ່ ເຮົາຢູ່ບ້ານເຮົາກໍຕ້ອງມີເພື່ອນມີຝູງ. ຢ່າງໜ້ອຍກໍມີບ່າວອານົງ ບ່າວຫວ່າງ ແລ້ວກໍເຮືອນຂ້າງຄຽງ. ເຮົາກໍຕ້ອງສ້າງສຳພັນທະໄມຕີເອົາ ນີ້ກໍ ທຸກຄົນມັນກໍຕ້ອງສ້າງ ເຮົາຊິໄປໝົກໝຸ່ນໝົກດີຢູ່ຜູ້ດຽວມັນກໍເປັນໄປບໍ່ໄດ້. ເຮົາກໍຕ້ອງເດີນເຂົ້າໄປຫາເຂົາ ເຂົາເປັນເຈົ້າໄວບ້ານ ເຮົາກໍຕ້ອງໄປຫາເຂົາ ເສຍເຂົາມາຫາເຮົາ ເຂົາກໍຍາກຢູ່ ເຮົາຈະຖືວ່າຄົນເຂົາຈະຮູ້ຈັກເຮົາຈິງໆນະ. ເຂົາອາດຊິມາ ແຕ່ ຕ່ອັນດັບແລກເຮົາຕ້ອງເປັນຝ່າຍເສຍສະຫຼະຍ່າງໄປຫາເຂົາ ກ້າວໄປຫາເຂົາ ໃນເມື່ອເວລາເຮົາມີໂອກາດນະ. ຕ້ອງໄປໂອ້ໄປລົມວ່າ ຂໍຝາກເນື້ອຝາກໂຕເດີພີ່ນ້ອງ ຂໍຢູ່ໃນບ້ານຫົວເມືອງນຳເດີ ເຮົາຕ້ອງວ່າໄປຈັ່ງຊັ້ນແມ່ນ ແຕ່ວ່າສາຍສຳພັນທາງໄມຕີ ນະ. ໂດຍ ອັນນັ້ນແຫຼະ ເຮົາຈັ່ງຄືວ່າຊິເປັນນີ້ມັນກະບໍ່ໃຊ່ບັນຫາ ຖ້າເຮົາມີໝູ່ຄູ່ ໝູ່ຄູ່ມາຈາກໃສ ເຮົາກໍຕ້ອງສ້າງເນາະ ແມ່ນແຕ່ວ່າ ນັ້ນແຫຼະ ເປັນອະນາຄົດຂໍໃຫ້ເປັນທາງທີ່ລາບລື່ນວ່າຊັ້ນຊະ. ເຮົາກະບໍ່ໄດ້ຫວັງຫຍັງຫຼາຍດອກ ຂໍໃຫ້ເພິ່ນສຸຂະພາບແຂງແຮງ ແຂງແຮງ ທຳງານໄດ້ ໄປມາສະດວກ ໂດຍ ຫາຢູ່ຫາກິນກໍບໍ່ເຖິງຂັ້ນວ່າລຳບາກດອກ ຖ້າວ່າແຂງແຮງແລ້ວເນາະ. ໂດຍ ຫາຂຸດຂີ້ລໍຂີ້ໂປມແຖວນັ້ນກໍພໍຊິມີຫຼາຍຢູ່ດອກ ແຖວນັ້ນກໍມີໜອງໃຫຍ່ ວ່າງໆກໍໄປຕົກປາ ຕົກປາແຖວໜອງ. ໂອ້ຍ ແຕ່ວ່າກໍເຄີຍໄດ້ຍິນບໍ່ ໜອງຄຳປາແໜ? ບໍ່ເຄີຍ. ຜາໃຫຍ່ ເປັນຜາ ແຕ່ກໍໄກຢູ່ດອກ ໄປກໍຕ້ອງໃຊ້ລົດໃຊ້ລາງ. ເຫັນແລ້ວບໍ່ ວິດີໂອທີ່ຂ້ອຍຣີວິວ ອ້ອມເຮືອນເຈົ້າມີບ້ານຫຼັງໃດແດ່ ມີຕົວໃດນຳ ກໍເອົາໄປເບິ່ງເດີ. ຂ້ອຍຣີວິວ ຂ້ອຍຖ່າຍໃຫ້ເບິ່ງເບິດ ທັງຂວາ ທັງຊ້າຍ ທັງໜ້າ ທັງຫຼັງ ເພື່ອພໍ່ແມ່ພີ່ນ້ອງສົນໃຈ ຫຼືພໍ່ແມ່ພີ່ນ້ອງຢາກເບິ່ງຈະແຈ້ງວ່າມັນດີປານໃດ ປອດໄພສ່ຳໃດ. ເລື່ອງປອດໄພນີ້ບໍ່ມີບັນຫາດອກ ບ້ານເມືອງກໍບໍ່ເຖິງຂັ້ນຮ້າຍແຮງປານນັ້ນດອກ. ມັນກໍມີຄືມີແປຢູ່ດອກ ເຫັນວ່າ ແຕ່ວ່າຮ້າຍແຮງຫຼາຍ ເຮົາກໍບອກພໍ່ບ້ານ ຈັ່ງຊີ້ເນາະ ນະ. ເອົ້າ ມື້ນີ້ກໍຊິຈົບພຽງເທົ່ານີ້ແຫຼະ ພີ່ນ້ອງເອີຍ. ດຽວຈະໄດ້ໃຫ້ບ່າວບາງເພິ່ນມາໂອ້ລົມຫຼິ້ນນຳລຸງອາດ ບ່າວນົງກໍຊິໂຈະໄວ້ພຽງເທົ່ານີ້. ຖ້າຂ້ອຍບໍ່ມາມື້ໃດ ເຈົ້າກະຈັ່ງວ່າກັນ. ຖ້າຂ້ອຍບໍ່ມາ ສະແດງວ່າຂ້ອຍມີພາລະກິດເລັ່ງດ່ວນ. ໂດຍ ຈັ່ງໃດຂໍຂອບໃຈເດີ ພໍ່ແມ່ພີ່ນ້ອງທີ່ຮັບຊົມ ແລະໃຫ້ກຳລັງໃຈສອງໜຸ່ມບ່າວນົງ ແລະ ລຸງອາດ. ຂອບໃຈ ຂອບພະຄຸນຄັບ. ໂດຍ ສະບາຍດີ.